ດີທ່ານຜູ້ຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງໂອລານສະຕູດິໂອ. ມື້ນີ້ກໍຊິພາມາທ່ຽວໂຮງຮຽນເກົ່າເນາະ. ມື້ນີ້ກໍມີແຂກຮັບເຊີນສອງຄົນມາແຈມນຳ. ຄື ສະບາຍດີ. ຜູ້ນີ້ໂກສັນ ຜູ້ນີ້ສະໝິງເນາະ. ເປັນຈັ່ງໃດນັ້ນ ໄປຊົມພ້ອມໆກັນເລີຍ ໄປ. ຊ່ວງນີ້ຄືພັກຮຽນ ຄືທາງຂວາເດ້ ທາງເທິງເຂົາຕັນເນາະ. ງ່າຍ 700 800 800 ເນາະ. ເອົາເນາະ ທ່ານຜູ້ຊົມ ຕອນນີ້ກໍມາຮອດແລ້ວເນາະ ໂຮງຮຽນ ມສ ນ້ຳເງິນ. ເນາະ ໂຮງຮຽນເຮົາ ບ່ອນນີ້ແຕ່ກ່ອນຈະເປັນປ່າ ປ່າຕຶບໜາ ແລະ ບ່ອນນີ້ຈະເປັນບ່ອນຈອດລົດຂອງເຮົາ. ເອົາລະທ່ານຜູ້ຊົມ ໂອເຄ ແຕ່ກ່ອນບ່ອນນີ້ຈະເປັນປ່າຄືກັນ ແຕ່ວ່າຈະບໍ່ມີເດີ່ນຕີບານແບບນີ້. ດຽວນີ້ເຂົາໄດ້ພັດທະນາໄປໄກແລ້ວນະ. ບ່ອນນີ້ກໍຄືກັນ ປັດຈຸບັນນີ້ໄດ້ມີເດີ່ນຕີບຸນຢູ່ແລ້ວ ແຕ່ກ່ອນຈະບໍ່ມີເດີ່ນຕີບຸນຢູ່ນີ້ເລີຍ. ສິ່ງທີ່ຍັງຄົງເດີມເນາະ ຄືຂັ້ນໄດຂຶ້ນ ນະ ຈຸດນີ້. ຕົ້ນໄມ້ຍັງຄືເກົ່າ. ໂອເຄ ແຕ່ຕົ້ນໄຮຕົ້ນນີ້ແຕ່ກ່ອນ ຕົ້ນພຽງຫົວເຂົ່ານີ້ແຫຼະເນາະ ດຽວນີ້ໃຫຍ່ໄດ້ແລ້ວ. ຜ່ານໄປປະມານ 5-6 ປີ. ແຕ່ກ່ອນເດີ່ນຕີບານຈະຢູ່ບ່ອນນີ້ເນາະ ດຽວນີ້ໄດ້ປ່ຽນມາເປັນເດີ່ນເຕະບານແລ້ວ. ນີ້ເນາະ ບ່ອນນີ້ຈະເປັນເດີ່ນກິລາຂອງໂຮງຮຽນ. ບ່ອນນີ້ຈະເປັນຂຸມຊາຍເວລານັກຮຽນລົງພະລະ. ນີ້ຈະເປັນຂອບໂຮງຮຽນ. ບັນຍາກາດໂຮງຮຽນ ລົມພັດເຢັນດີ ເພາະວ່າຢູ່ພູ ເພາະວ່າໂຮງຮຽນແຫ່ງນີ້ຕັ້ງຢູ່ພູເນາະ. No. ແຕ່ກ່ອນແຖວນີ້ຈະບໍ່ລົງຄືນີ້ເນາະ ມັນຈະເປັນບ່ອນທີ່ເຮົາມາລີ້ຄູອາຈານ. No. ຂອບເຂດຫຼັງໂຮງຮຽນແຕ່ກ່ອນຈະ ທັງໝົດບ່ອນນີ້ຈະເປັນປ່າເນາະ. ນີ້ຫຼັງໂຮງຮຽນເຮົາ. ເນາະ. ຕອນນີ້ເຮົາມາເລີ່ມກັນຢູ່ຕຶກມັດທະຍົມຕົ້ນກັນເນາະ. ຕອນທຳອິດທີ່ ຕຶກທີ່ເກົ່າແກ່ ຕອນທຳອິດທີ່ເຮົາມາເຂົ້າ ເຮົາຈະເຂົ້າຫ້ອງນີ້ເນາະ ຫ້ອງ ມ.11. ນີ້ໄດ້ຮັບການບູລະນະຂຶ້ນໃໝ່ແລ້ວ. ບ່ອນນີ້ຈະເປັນຫົນທາງ ຫຼືວ່າບ່ອນແລ່ນໄລ່ກັນຕອນຍັງນ້ອຍເນາະ. ເປັນມີເບີ ຕົວເດົາ ມີຕົວບົ່ງ ນ້ຳບົ່ງ ມີບົ່ງຕະຫຼາດ. ໄມ້ນີ້ແຕ່ກ່ອນເຮົາຕີຂວດກັນຈົນຮອດປາຍພຸ້ນເນາະ. ນີ້ຄືຫ້ອງ ມ.3 ເນາະ. ຂອງເຂົາ ນີ້ຄືຫໍຂ່າວຂອງໂຮງຮຽນເນາະ. ຍ້າຍມາແຕ່ ເຊິ່ງເກັບເງິນກັນຊື້ໝົດແຫຼະ. ເຊິ່ງກໍເປັນມູນມໍລະດົກທີ່ອາຈານໃຫ້ຝາກຝັງໄວ້ໃຫ້ລຸ້ນນ້ອງ. ໂອເຄ. ເນາະ ຈະມີນັກຮຽນຫົດດອກໄມ້ທີ່ພວກເຂົາປູກເນາະ ປູກເອົາຄະແນນ. ສະໄໝກ່ອນຈະບໍ່ເປັນແບບນີ້ເນາະ ໂຮງຮຽນຈະເປັນປ່າໝົດ. ນີ້ບໍ່ນ້ຳພຸ້ນເນາະ ເຊິ່ງໄກມາແຕ່ທາງລຸ່ມບ້ານພຸ້ນເນາະ ໂຮງຮຽນທີ່ຕັ້ງຢູ່ພູ. ເຊິ່ງໂຮງຮຽນນີ້ກໍສ້າງມາໃໝ່ແມ່ນບໍ່? ເຮົາບໍ່ຊິເຄີຍຢູ່ນະ. ຕຶກນີ້ກໍສ້າງມາໃໝ່ເນາະ. ເອີຍ ເຫັນແລ້ວ ຕົ້ນໄມ້ທີ່ຜູ້ຂ້າພຸດເຈົ້າປູກ. ນີ້ ຕົ້ນໄມ້ດູ່ເນາະ ຕົ້ນໄມ້ດູ່. ນີ້ ຕົ້ນໄມ້ສັກ ຜູ້ໃດປູກ ໃຫຍ່ລະ. ນີ້ຈະເປັນຂອບເຂດຫຼັງໂຮງຮຽນເນາະ ບ່ອນນັ້ນຈະເປັນປ່າ. ອັນນີ້ຈະເປັນໂຕະສະໄໝທີ່ພວກເຮົາເຂົ້າເນາະ ໄດ້ຜ່ານມາປະມານ ຍັງຢູ່ຢູ່ ໜ້າຈະປະມານ 10 ປີໄດ້ເນາະ ປາຍປີແລ້ວ. ນີ້ຄືຫ້ອງຮຽນຄອມແຕ່ກ່ອນເນາະ ຕອນນີ້ໄດ້ປ່ຽນເປັນຫ້ອງການຄຸ້ມຄອງຮຽນແລ້ວ. ຖ້າທ່ານໃດຢາກຕິດຕໍ່ຫາຄູອາຈານໃນໂຮງຮຽນກໍຕິດຕໍ່ຕາມນີ້ໄດ້ເລີຍເນາະ. ເນາະ ແຕ່ກ່ອນບ່ອນນີ້ຈະເປັນ ມ.5 ດຽວນີ້ກາຍມາເປັນຫ້ອງສະໝຸດແລ້ວ. ຈະມີຫ້ອງນ້ຳສ້າງຂຶ້ນໃໝ່. ຕົ້ນເຜົາກະຍັງຄືເກົ່າຢູ່. ແຕ່ກ່ອນທາງຫຼັງບ່ອນນີ້ຈະເປັນປ່າກ້ວຍເນາະ. ເຊິ່ງກໍພວກເຮົານີ້ແຫຼະເຄີຍມາສ້າງສັນຢູ່. ນີ້ຈະເປັນໝາກກະແລັງເນາະ ຄົນບ້ານເຮົາເອີ້ນໝາກກະແລັງ. ສ່ວນຄົນບ້ານໃດເອີ້ນຫຍັງກະຄອມເມັນກັນເຂົ້າມາເນາະ. ນີ້ຈະເປັນບໍ່ນ້ຳໃຫ້ນັກຮຽນໄດ້ຕັກໄປຫົດດອກໄມ້. ຈະປູກກັນເອົາຄະແນນເນາະ ແຕ່ກ່ອນ. ດຽວນີ້ກໍຍັງປູກຢູ່ ແລ້ວເນາະ ມື້ນີ້ກໍເດີ່ນເບິ່ງ ເນາະ. ແຕ່ກ່ອນເດີ່ນບຸນຈະຢູ່ບ່ອນນີ້ ກອງກົກໄຮ. ດຽວນີ້ກາຍເປັນບ່ອນຈອດລົດຂອງຄູອາຈານແລ້ວ ຫຼືບ່ອນຫຼິ້ນກິດຈະກຳຫຍັງຕ່າງໆ. ນີ້ຈະເປັນມັດທະຍົມປາຍຂອງເຮົາ ຊຶ່ງມີອະດີດ ຊຶ່ງມີ ທີ່ຂົມຂື່ນ. ຕົ້ນດູ່ຢູ່ຕໍ່ໜ້າ ໜ້າຈະເປັນ ມ.5 ຈົນຮອດ ມ.7 ບ່ອນນີ້ຈະເປັນຫ້ອງການຂອງຄູອາຈານເນາະ ກັບບ່ອນຈອດລົດ. ບ່ອນນີ້ຈະເປັນບ່ອນນັ່ງຫຼິ້ນຂອງຄູອາຈານ ບ່ອນພັກຜ່ອນ ແລະ ບ່ອນປະຊຸມ ບ່ອນກິນສົ້ມກິນແຈ່ວ ບ່ອນກິນເຂົ້າກິນນ້ຳ. ແຕ່ກ່ອນບ່ອນນີ້ຈະເປັນບ່ອນເຂົາຈົກເກົ່າ ຕອນນີ້ທາງໂຮງຮຽນໄດ້ເອົາຕົ້ນໄມ້ມາປູກແລ້ວ ໃຫຍ່ແລ້ວ. ແຕ່ກ່ອນຈະບໍ່ມີ ແຕ່ກ່ອນຈະເປັນດິນເປົ່າວ່າງ ດິນໂລ່ງ ນັກຮຽນຈະພາກັນມາ ແຕ່ກ່ອນພວກເຮົາຈະພາກັນມາຕະຫຼູດຢູ່ບ່ອນນີ້. ດຽວນີ້ກໍຍັງຕະຫຼູດຢູ່ກໍບໍ່ຮູ້. ບັນຍາກາດດີອີ່ຫຼີ. ເອົາເນາະທ່ານຜູ້ຊົມ ຕອນນີ້ກໍໄດ້ທຳການຣີວິວໂຮງຮຽນເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະພາທ່ານຜູ້ຊົມໄປເບິ່ງມຸມສູງຂອງໂຮງຮຽນກັນ. ຊົມກັນເລີຍ. ມີການເກີດບັນຫາໜ້ອຍໜຶ່ງ. ບໍ່ໄດ້ຄ່າສະປອນເຊີເລີຍ. ເຮີ້ຍ ເຮີ້ຍ.